ສະຫຼັດເຢັນມັນຝຣັ່ງຕອນໄປຍີ່ປຸ່ນ ແລ້ວໄດ້ກິນແລ້ວມັກໆ ກະເລີຍວ່າຊອກວິທີລອງມາເຮັດເບິ່ງ. ເທື່ອນີ້ແມ່ນເທື່ອທີສອງ ເຮັດກິນແລ້ວມັນແຊບ ກະເລີຍຢາກແຊບອກຕໍ່ ເຜື່ອໃຜທີ່ຍັງບໍ່ໄດ້ລອງເຮັດເນາະ. ກ່ອນອື່ນກະຈະລວກມັນຝຣັ່ງ ກະໂລດ ແລ້ວກະໄຂ່. ຫຼັງຈາກນັ້ນເຮົາກະເອົາມາປະສົມກັນ. ມັນຝຣັ່ງນີ້ນະ ມັກແບບເປັນກ້ອນ ຫຼືວ່າມັກແບບນຽນໆ ເຮົາກະເນັ້ນຕາມໃຈເຮົາມັກ. ມີແຕ່ວ່າເຮົາລວກໃຫ້ມັນແບບວ່າລະອຽດໆໜ້ອຍໜຶ່ງ ມັນກະຈະເລະງ່າຍຫັ້ນນະ. ຫຼັງຈາກນັ້ນກະໃສ່ກະໂລດ ໝາກແຕງ ໝາກງາ ໂຢເກີດ ນົມ ພິກໄທ. ຖ້າໃຜມີວິບປິ້ງຄຣີມນະ ໃສ່ວິບປິ້ງຄຣີມຈະເຮັດໃຫ້ມັນນົວ ແລ້ວກະຈະອອກແບບຫວານໆນິດໜຶ່ງເດີ ມັນໆນະ. ແຕ່ວ່າເທື່ອນີ້ຂ້ອຍບໍ່ມີວິບປິ້ງຄຣີມ ກະເລີຍວ່າໃສ່ນົມແທນ ກະບໍ່ເປັນຫຍັງ. ເທື່ອນີ້ກະໄດ້ເຂົ້າຈີ່ນາໃສ່ ຮ້ານຄົນຫວຽດ ລາວຈະໃຫ້ຊີ້ນຫຼາຍເດີ ແຕ່ວ່າຜັກນີ້ກະບໍ່ປານໃດ ກະຕາມເງິນຫັ້ນແຫຼະເນາະ. ອີ່ຫຍັງກະເຄື່ອງຂອງກະຢາກແພງ ກະເຂົ້າໃຈ. ແຕ່ວ່າອັນນີ້ນະ ມາກິນຄູ່ກັບໂຕທີ່ວ່າເຮົາເຮັດສະຫຼັດມັນຝຣັ່ງນີ້ນະ ເຂົ້າກັນແຮງ ແຊບ ແຊບແບບ ຢາກໃຫ້ຫຼາຍຄົນເອົາໄປລອງເຮັດລອງເບິ່ງເດີ. ອັນນີ້ແມ່ນມາແບບຈັດເມນູຄົບສານອາຫານ. ແລ້ວຈະມີນ້ຳສະຫຼັດໃສອີກສູດໜຶ່ງນະ ຖ້າວ່າມື້ໃດວ່າງລະຊິຕັດຄລິບລົງໃຫ້ເບິ່ງເດີ ກະແຊບຄືກັນ.